ບໍ່ ຄືວ່າເປັນແນວໃດ ຄືວ່າໄປຈົນໄປກິນຮອດໝູຮອດໝາໄປບັດ. ເຮົາຢາກເຂົ້າ ເຮົາຕື່ນແຕ່ນອນເຮັດນ້ອງເທປີ້ງໃຫ້ນີ້. ບໍ່ ໂດຍ. ບໍ່ຈັກວ່າຊີ້ນໝາບໍ່? ຮູ້ຈັກແຫຼະ. ຮະ? ຮູ້ຈັກແນ່ ເຮົາເຮັດນ້ອງເທກິນ ເຮົາກໍວ່າຢ່າປາກເດີ ເຮົາວ່າ ບໍ່ ຢ່າປາກ ເຮົາກິນຕອນໜຶ່ງ ເຮົາກໍລີບເຂົ້ານອນ. ໝາໂຕດຽວກັນບໍ່ກັບນ້ອງແມັກກິນ? ໂຕດຽວນັ້ນແຫຼະ. ເອີ ຍ້ອນໝາຕາຍໄປຈັກ? ບໍ່ຈັກ. ເຂົາວ່າເອົາມາແຕ່ໃສ ໃສເຂົາບອນ? ເອົາມານຳພໍ່ນ້ອງໝາຍ. ພໍ່ນ້ອງໝາຍເອົາມາ? ໂດຍ. ໂອ້ ໂຫດແທ້ພໍ່ນ້ອງໝາຍ ພາກັນໄປກິນນັ້ນ. ໄປກິນໄປບໍ່ເປັນຫຍັງໄດ໋ລາວ. ຮະ? ລາວກິນຫຼາຍແຫຼະ. ນ້ອງເທນະ? ໂດຍ. ກິນຕອນໜຶ່ງ ກິນເຮົາກໍລີບຍ່າງເຂົ້າໄປນອນ. ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ເພງເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວ ກະສະຫວັດດີພີ່ນ້ອງທາງຝັ່ງໄທຄືໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງໄຊໃຈເກີນຮ້ອຍ ເພງເນາະ V2 ອີກຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມກະຫຼັງຈາກນ້ອງຈ້ອຍມາພີ່ນ້ອງເນາະ ແຕ່ໄຮ່ແຕ່ນາພີ່ນ້ອງເອີຍ ໄລຍະທາງມັນກະຄືເວົ້າຫັ້ນແຫຼະເນາະ ມັນຍາກ ວຽງກໍບໍ່ມີເວລາແດ່ວ່າຊິອອກໄປອັນຖ່າຍໃຫ້ພໍ່ແມ່ພີ່ນ້ອງ FC ບາງຄົນເພິ່ນກໍ ບ່າວວຽງຄືບໍ່ຕາມໄປຢູ່ໄຮ່ຢູ່ນາພຸ້ນວ່າເນາະ ພີ່ນ້ອງເອີຍເນາະ ກະຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພຫຼາຍ ເພາະວ່າເຮົາກໍຍາດເວລາມາເນາະ ພຽງເນາະ ເພື່ອເຮັດຄລິບໃຫ້ FC ເບິ່ງ ເຮົາກະບໍ່ມີເວລາອັນຊິຢູ່ດົນ ຫຼືວ່າຢູ່ຄ່ຳເບິດມື້ຄືແຕ່ກ່ອນເນາະ ພຽງເນາະ. ຈັ່ງໃດກະ ຖ້າວ່າຜິດພາດກັນໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ມາເບິ່ງມາຊົມນຳກັນພີ່ນ້ອງເນາະ. ພີ່ນ້ອງເອີຍ ຍັງບໍ່ໄດ້ແຫ້ງໄດ້ບໍ່ທີ່ນອນ? ແຫ້ງແລ້ວ. ຄືເອົາອອກໄວ້ນອກຊະ? ເອົາສາດເອົາເຂົ້າໃນໄວ້. ບັດຊິອອກໄປນີ້ກູ້ເຂົາໄວ້ເລີຍສາດເດີ. ໂດຍ. ສາດເປັນໝອນນີ້ ຈັກໜ້ອຍຝົນຕົກນີ້ ນັ້ນເດ້ນີ້ ກູ້ເຂົາໄວ້ມັນຊິປຽກ. ສະບາຍດີ. ໂອ້ຍ ເຮັດນານ້ຳມື້ໜຶ່ງກໍຄືວ່າຈົນຈ່ອຍຈົນໂຮກ. ຮະ? ບໍ່ ຄືວ່າເປັນແນວໃດ ຄືວ່າໄປຈົນໄປກິນຮອດໝູຮອດໝາໄປບັດ? ເຮົາຢາກເຂົ້າ ເຮົາຕື່ນແຕ່ນອນເຮັດນ້ອງເທປີ້ງໃຫ້ນີ້. ບໍ່ ໂດຍ. ບໍ່ຈັກວ່າຊີ້ນໝາບໍ່? ຮູ້ຈັກແຫຼະ. ຮະ? ຮູ້ຈັກແນ່ ເຮົາເຮັດນ້ອງເທກິນ ເຮົາກໍວ່າຢ່າປາກເດີ ເຮົາວ່າ ບໍ່ ຢ່າປາກ ເຮົາກິນຕອນໜຶ່ງ ເຮົາກໍລີບເຂົ້ານອນ. ໝາໂຕດຽວກັນບໍ່ກັບນ້ອງແມັກກິນ? ໂຕດຽວນັ້ນແຫຼະ. ເອີ ຍ້ອນໝາຕາຍໄປຈັກ? ບໍ່ຈັກ. ເຂົາວ່າເອົາມາແຕ່ໃສ ໃສເຂົາບອນ? ເອົາມານຳພໍ່ນ້ອງໝາຍ. ພໍ່ນ້ອງໝາຍເອົາມາ? ໂດຍ. ໂອ້ ໂຫດແທ້ພໍ່ນ້ອງໝາຍ ພາກັນໄປກິນນັ້ນ. ໄປກິນໄປບໍ່ເປັນຫຍັງໄດ໋ລາວ. ຮະ? ລາວກິນຫຼາຍແຫຼະ. ນ້ອງເທນະ? ໂດຍ. ກິນຕອນໜຶ່ງ ກິນເຮົາກໍລີບຍ່າງເຂົ້າໄປນອນ. ບໍ່ ໂດຍ. ເອີ ພີ່ນ້ອງເອີຍເນາະ ພາກັນກິນໝູກິນໝາໄປ. ບັດນີ້ຢ່າກິນເດີ ບັດນີ້ເດີ. ໂດຍ. ເປັນໝາ ເປັນແມວ ເປັນງູ. ໂດຍ. ເປັນມ້າ ມ້າຄືຊິບໍ່ໄດ້ກິນເນາະ ມັນໂຕໃຫຍ່ເນາະ. ແນວທີ່ວ່າຫວງຫ້າມ ເວົ້າງ່າຍໆຊະ ບໍ່ໃຫ້ກິນ. ຖ້າບໍ່ມີແນວກິນແທ້ໆກໍຢູ່ ມີແຕ່ເຂົ້າບາຍເກືອຫັ້ນແຫຼະພີ່ນ້ອງເນາະ. ຄິດວ່ານັ້ນນີ້ FC ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນກໍ ແມ່ເພິ່ນກໍບໍ່ມັກ ເພິ່ນໃຫ້ກິນໝາກິນຫຍັງ ເພິ່ນບອກໃຫ້ຢ່າ ໃຫ້ຢ່າ ແຕ່ນີ້ຕໍ່ໄປໃຫ້ຢ່າກິນໝາ ເພິ່ນວ່າ. ໂດຍ. ບໍ່ໃຫ້ກິນ. ນ້ອງແກ້ວໄປໃສມື້ນີ້? ໄປເຊໂນ. ໄປເຊໂນ? ໂດຍ. ເຊໂນບໍ່ ຄືສະຫວັນ? ສະຫວັນບໍ່ ຄືວ່າເຊໂນນີ້ນະ ບໍ່ສົງເວົ້າ ໄປເອົາຢາໃຫ້ອ້າຍຈ້ອຍ. ເອົາຢາໃຫ້ບ່າວຈ້ອຍ? ໂດຍ. ລາວເປັນຫຍັງອີກ? ຈັກແມ່ນຊິກັບເປັນຄືເກົ່າອີກບໍ່ຈັກ. ອ້າວ ຄືວ່າຊື້ລົດຈັກລົດຫຍັງໃຫ້ແລ້ວ? ບໍ່ຮູ້ແລ້ວ ຢ້ານຈະກັບເປັນຄື ມື້ນັ້ນມາຫາເຮົາຢູ່ນີ້ ມາຫາປຶ້ມຊຸມໂລຄົວຂອງພໍ່ເພິ່ນນະ. ຫາໄປເຮັດຫຍັງອີກ? ຈັກແຫຼະ ບໍ່ຮູ້ເພິ່ນເດ້. ເຈົ້າວ່າໄດ້ລົດຈັກລົດຂີ່ໄປທົ່ວທີບ ໄປຫຼິ້ນໄປຫຍັງ ອັດສີດອັນ ບໍ່ໄດ້ໄປເດ້. ຮະ? ບໍ່ໄດ້ໄປ ຢູ່ແຕ່ໃນເຮືອນ. ລາວຄືຫຼາຍຊະ? ຈັກແຫຼະ ບໍ່ໄດ້ອອກຊ້ຳ ໂທມາໃນເຮືອນ ມາຫາເຮົາມື້ນັ້ນ ຫາປຶ້ມເພິ່ນວ່າ. ຫາປຶ້ມ? ໂດຍ. ເພິ່ນຊິເອົາໄປເຮັດຫຍັງ ບໍ່ໄດ້ຖາມບໍ່? ບໍ່ຮູ້. ເຈົ້າກໍບໍ່ໄດ້ຖາມ? ໂດຍ. ເຮົາບອກບໍ່ມີເດ້ ບໍ່ຮູ້ ບໍ່ເຫັນ ເຮົາວ່າ. ລາວໄປຫາເຮືອນນ້ອງໄຊລາ. ເຂົາພໍເຊີງເປັນເດ້. ບັດນີ້ໄດ້ໄປເອົາຢາມາໃຫ້ລາວກິນ. ໂດຍ. ຫາກບໍ່ໄດ້ໄລ່ຮ້າຍໃຜບໍ່? ດຳນາຢູ່ບໍ່? ບໍ່ໄດ້ ບໍ່ໄດ້ເຮັດ ຢູ່ເຮືອນພີ້ໄດ໋. ຢູ່ເຮືອນ? ໂດຍ. ເອີ ນາ ເອົ້າ ແຕ່ວ່ານອນໄຮ່ນອນນາ ບໍ່ໄດ້ນອນບໍ່ຊະ? ຫວ່າງຫັ້ນຄືວ່ານອນຢູ່ນາບໍ່? ບໍ່ໄດ້ນອນ. ມີໃຜຈະດຳນາກັບຊຸມເຈົ້າ? ຈ້ອຍທອງ ບ່າວຊົງ ນ້ອງວີ ເຮົາໄດ້ສີ່ຄົນ. ນ້ອງຫຼ້າໄດ້ຊະ? ນ້ອງຫຼ້າເພິ່ນເຮັດໂຮງງານນ້ຳ. ອໍ ບັດນີ້ແຫຼະ ຄາໄລ່ລົດຈັກ ລົດບໍ່ໄປນາເລີຍ. ໂດຍ. ແຕ່ກີ້ນະໄປຢູ່? ແຕ່ກີ້ໄປຢູ່. ເອົ້າ ເນາະ ບໍ່ແມ່ນອ້ອຍຢາກເຮັດເຊົາ ເຮັດອ້ອຍວ່າຢາກໄດ້ລົດ ໄດ້ຊື້ໄປຈັກ. ເຊົາໄຄແນ່ແລ້ວບັດນີ້ອາການເນາະ. ໂດຍ ໄຄແນ່ແລ້ວ. ຍາບໍ່ຢູ່ ແນວຢູ່ແນວກິນ ບໍ່ໃຫ້ກິນໄປທົ່ວທີບ. ໂດຍ. ກິນໃຫ້ກິນຄະລຳແດ່ ເຫັນວ່າກິນກະທັນໄດ້ທັນກິນໂລດອາຫານ ໜຶ່ງມາຊີ້ນນີ້ ເວົ້າງ່າຍໆຊະ ພວກຂອງທີ່ວ່າມັນຕາຍ ເປັນງົວເປັນຫຍັງຄືກັນກັບງົວຄວາຍຕາຍ ແບບວ່າໝູ່ເອົາມາຄົວມາຫຍັງກິນນີ້ ພໍເຮົາພໍຫຼີກລ່ຽງໄດ້ກະບໍ່ຕ້ອງກິນ. ໂດຍ. ບາງເທື່ອມັນເຮັດຜູ້ໃດທາດອ່ອນເນາະ ຜູ້ໃດມັນແພ້ ບາງເທື່ອອາຫານມັນເປັນພິດ ມັນອາດຊິເຮັດໃຫ້ເຮົາເສຍເງິນເສຍຫຍັງ ຫຼາຍຢ່າງນັ້ນແຫຼະພີ່ນ້ອງເອີຍ ຫຼາຍຢ່າງ ຫຼາຍສິ່ງຫຼາຍຢ່າງ ເສຍທັງເງິນ ເສຍທັງເວລາ ບັດມັນເປັນຫຍັງມາ ຍາກ. ແລ້ວບັດນີ້ອັນ ໄປອັນ ເປັນໜີ້. ໂດຍ. ຄ່າຢາບໍ່? ໂດຍ. ເທົ່າໃດເປັນໜີ້ຄ່າຢາ? 800,000 ປາຍບໍ່ປ້າວ່າ 800,000 ປາຍ. ມີໃບບໍ່? ມີແລ້ວ. ມີໃບບິນຄັກແນ່? ໂດຍ. ຢູ່ນຳລາວບໍ່? ຢູ່ນຳປ້າບໍ່? ຢູ່ນຳປ້າ. ສຽງລົດລາວຫຍັງ? ຂອງຊະລາ. ແຕ່ວ່າມີອັນນັ້ນ ແຕ່ວ່າລາວບໍ່ຢູ່ ລາວບໍ່ຢູ່ມື້ນີ້ເນາະ. ໂດຍ. ໄປອັນຄລີນິກອະນາໄມບ້ານເດື່ອນີ້. ໂດຍ. ອໍ ເລີຍ ເຂົ້ານ້ຳເກືອຈັກຖົງກໍມື້? ສອງ. ສອງຖົງ. ໂດຍ. ເຂົ້າຢູ່ພຸ້ນໄດ້ບໍ່? ເບິດຢູ່ພຸ້ນບໍ່? ເບິດຢູ່ພຸ້ນເລີຍ 8 ໂມງເຊົ້າມາຮອດເຮືອນ. ໄປບັດນີ້ ອອກໄປຂ້າງນອກ ບັດນີ້ອັດປະຕູໄວ້ເລີຍ. ອ້າຍມາ ອ້າຍມານີ້ ປະຕູໄຂເດ້ ອ້າຍມາ. ໂດຍ. ງົວເຂົ້າມານີ້ມັນກັດຍອດກົກມ່ວງກົກຫຍັງເດ້. ເຂົ້າມາອອກຂ້າງນອກ ບັດນີ້ອັດປະຕູໄວ້ ໄມ້ອັນນີ້ນະ. ງົວຄວາຍເຂົ້າມາມັນງຽບ ເວົ້າພື້ນນ້ອງໝາຍ ລາວກໍຢູ່ແຕ່ເທິງເຮືອນລາວ ຜູ້ລາວບໍ່ໄດ້ເຫັນໄດ໋. ແຕ່ຫັ້ນອ້າຍມາຍັງມີງົວໂຕໜຶ່ງເຂົ້າສວນມັນ ດຽວຜູ້ເຈົ້າເຂົາມາດຶງອອກ ຈັກງົວຜູ້ໃດ ມັນກໍບໍ່ຈັກຄົນ. ມັນຄົນບໍ່ຢູ່ຄືເກົ່າເດ້ ເຮົາຕ້ອງອັດ ເພາະວ່າມັນອັນນັ້ນ. ວັນນີ້ອັນປ້າພອນກັບລຸງແກ້ວນີ້ຕ້ອງຄືນເຮົາອອກມານອນຢູ່ພີ້ບໍ່? ໂດຍ. ໃຜຈະນອນເຮືອນໃນ? ນ້ອງວີກັບບ່າວຊົງ. ໃຜຈະນອນເຝົ້ານາ? ບາງເທື່ອກໍເຮົາກັບຕຸ້ຍທອງ. ມື້ຄືນນີ້ເຮົານອນບ້ານມື້ຄືນນີ້. ຕຸ້ຍທອງນອນຜູ້ດຽວມື້ຄືນນີ້. ເອີ ມັນຕ້ອງມີຜູ້ນອນເຝົ້າໄຮ່ເຝົ້ານາ ແລະເບິ່ງລົດ ໂດຍ ເບິ່ງຫຍັງ. ລົດລາງຄືກັນ ທາງແມ່ເພິ່ນສັ່ງມາວ່າບໍ່ໃຫ້ເດັ້ງມັນຫຼາຍ. ໂດຍ. ໃຫ້ຮັກສາ ສົມມຸດວ່າມັນຫັກມັນເພເນາະ ມັນກະເພກະເພຂອງເຈົ້າຄືເກົ່າແຫຼະ ແມ່ນຢູ່ຄົນອື່ນໄຖ. ໂດຍ. ຄັນມັນເພແລ້ວຄົນອື່ນເຂົາບໍ່ໄດ້ແປງໃຫ້ແຫຼະ. ລົດໃຜ ລົດນ້ອງຈ້ອຍ ຄຳເພ ເຂົາກໍຖິ້ມມາຊື່. ໂດຍ. ຍາກອີກ ເພິ່ນຊື້ໃຫ້ເຮົາແລ້ວ ເຮົາຕ້ອງຮັກສາ. ໂດຍ. ພາກັນໄຖ ພາກັນເດັ່ງກັນຫຍັງ ມັນຄ່ອຍໄຖຄ່ອຍພຽນນະ. ນັ້ນແຫຼະ ມັນໄຖມັນຫຍັງ ມັນຈັ່ງເພໄວນະ ຊຸມເຈົ້າໄຖແບບມັນນັ້ນໂພດ ຄ່ອຍເຮັດຄ່ອຍນັ້ນນະ ເວົ້າຂອງເຮົາເອງ ມັນເພິ່ນຊື້ໃຫ້ແລ້ວ ຄືອ້າຍເຄີຍບອກຫັ້ນແຫຼະ ຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ແລ້ວ ເຮົາຕ້ອງໝັ່ນຮັກສາ ຄັນໝູ່ເຮັດເຮົາກໍຕ້ອງບອກ. ໂດຍ. ຄັນໝູ່ເຮັດໝູ່ເດັ່ງເຮົາກໍຕ້ອງບອກໝູ່ ບໍ່ແມ່ນເຮົາຊິບໍ່ກ້າເດ້ ເຮົາຕ້ອງບອກ ທຸກສິ່ງທຸກຢ່າງນັ້ນ ມັນເປັນເງິນເປັນຫຍັງເບິດ ສົມມຸດມັນຫັກມັນເພແລ້ວ ໂອ້ຍ ຍາກແຫຼະ ຍາກເຮົາເອງນີ້ແຫຼະ ເຮົາຜູ້ເປັນເຈົ້າຂອງນີ້ແຫຼະຮັບຜິດຊອບ. ໂດຍ. ຕ້ອງເບິ່ງ ມັນບໍ່ມີໃຜນັ້ນເຮົາໄດ້ ໜຶ່ງມາເງິນຄຳກໍຄືຄູ່ມື້ນີ້ແຫຼະ ມັນຫາຍາກ ບໍ່ໄດ້ໄລ່ງ່າຍໆ. ບາດນັ້ນຝົນຕົກນີ້ ນ້ຳບໍ່ໄດ້ເຕັມເບິດບໍ່ແຖວນີ້? ຮະ? ເຕັມແຕ່ຕອນມັນຕົກແລ້ວມັນເຊົາແລ້ວກໍຢ່າ. ບໍ່? ໂດຍ ມັນໄຫຼເດ້ ມັນໄຫຼບໍ່ທັນຕອນມັນຕົກ. ມັນໄຫຼໄປທາງໃດນ້ຳ? ໄຫຼໄປພຸ້ນນະ. ໄຫຼໄປເບື້ອງຂອງນ້ອງໝາຍພຸ້ນ ແລ້ວມັນລົງໄປທາງໃດຕໍ່? ບໍ່ຮູ້ໃດ ແຕ່ຕະກີ້ຕອນມັນອັນນັ້ນໄປຄ້າງຢູ່ນີ້ ຕອນຝົນຕົກ. ບາດມັນເຊົາແລ້ວກໍບໍ່ມີ. ເວົ້າງ່າຍວ່າມັນຊຶມລົງພື້ນພຸ້ນແຫຼະເນາະ. ໂດຍ. ຊິມີແຕ່ຕອນທີ່ເວລາຝົນຕົກເນາະ. ໂດຍ. ມີແຕ່ຕອນເວລາຝົນຕົກໄປຊື່ພີ່ນ້ອງ ເພາະວ່າແຕ່ກີ້ມັນຊິອັ່ງຢູ່ນີ້ເລີຍ ເປັນຕະຫຼຸກຢູ່ນີ້ເລີຍ ຊິອັ່ງຢູ່ພີ້ເລີຍ. ຫຍັບມາທາງພີ້ແດ່ ຍັງກ້ອງບໍ່ເຫັນ. ລົງໄປ ລາວໄປແຕ່ເຊົ້າພຸ້ນຕິ? ໂດຍ. ອີກຄິດວ່າປະມານຈັກມື້ຈັ່ງຊິໄດ້ມາດຳນາເຈົ້າ? ຈັກຫ້າຫົກມື້ແຫຼະ. ຍັງຈັກໄຮ່ຊະ? ຍັງຫຼາຍຢູ່ ຍັງແຖວໜຶ່ງ. ອໍ ເບິດກ້າຈັກຕາແລ້ວດຽວນີ້? ສອງ. ເບິດກ້າສອງຕາ. ໂດຍ. ກ້າອັນຊິມາໃສ່ນາເຈົ້າຈັກຕາ? ກ້ານະ. ແມ່ນ. ຕາໜຶ່ງ. ຄືໜ້ອຍແທ້? ເອົ້າ ມີຫຼາຍຕາຢູ່ ເລັງໄວ້ຊິມາໃສ່ຕາໜຶ່ງນີ້ກໍວ່າ. ບາດອັນມາຫວ່ານຢູ່ນານ້ອງເທພີ້ເດ້? ສອງແລ້ວນານ້ອງເທ ສອງຕາ. ຈັກຊິໄດ້ເຮັດແລ້ວບໍ່? ເປັນຫຍັງ? ມີຮອດນ້ຳ ຫຸດກໍບໍ່ໄດ້ໄຖ. ເອົາ ຄືແປວ່າ ຄືໄຖບໍ່ໄດ້ ມີແຕ່ຫຍ້າ. ເອົາ ບໍ່ໄດ້ໄປອັດນ້ຳໄວ້ບໍ່? ອັດແລ້ວມັນບໍ່ຢູ່ ມັນເປັນນາໂນນ. ດິນຊາຍເດ້. ໂອ້ ພຸ້ນແຫຼະ ບັດຝົນຕົກຄຶ້ມໆພຸ້ນແຫຼະ. ແມ່ນເດືອນ 9 ເດືອນ 10 ພຸ້ນຈ້ະ. ຊ່ວງຊິໄຖໄດ້ແທ້ ຫຸດນາດິນຊາຍ. ບໍ່ໄດ້ ຊ່ວງເຮົາໄຖແລ້ວ. ຈັກແລະໄຖຕອນນັ້ນຝົນບໍ່ຕົກເນາະ. ຢ້ານໄຖຕອນນັ້ນມັນຝົນຍັງບໍ່ຖືກເລື້ອຍ ຕອນຊຸມເຈົ້າໄຖນັ້ນດິນມັນຍັງອັນນັ້ນຢູ່. ຫາອັດນ້ຳນ້ຳແຈນ້ຳຫຍັງມັນຂັງໄວ້. ໃສລຸງແກ້ວຄືເວົ້າໄປໄຖຫຸດຕົກກ້າຕົກກີ້ໄວ້ແຫຼະຊະມື້ນະ? ອໍ ກ້ານະຕົກແລ້ວ ໄຖຫຸດບໍ່ໄດ້ຫຼາຍ. ແລ້ວ ໄຖຢູ່ ຫາກໄຖບໍ່ໄດ້ເບິດບໍ່? ໂດຍ ໄຖບໍ່ໄດ້ ອັນນັ້ນຈົນຫັກຄໍ ອັນນັ້ນມາຈອນໃໝ່. ຕົວຂອງໃຜຫັກ ຂອງເຈົ້ານະ? ໂດຍ. ກໍເວົ້າຢູ່ ກ່ອນຊິເອົາໄປນັ້ນ ກ່ອນຊິເອົາໄປໄຖນັ້ນ ບໍ່ໄດ້ໄປຈອດເລີຍ. ເພາະວ່າທຸກຢ່າງນະ ຂ້ອຍບອກນະ ທີ່ຂ້ອຍແນະນຳນະ ກ່ອນຊິເອົາລົງໄປນີ້ ບໍ່ວ່າຊິເປັນຄາດ ຫຼືວ່າເປັນໄຖນີ້ ເຮົາໄປເຊື່ອມໃໝ່ເບິດ ໄປຈູດຄືນເບິດ. ລຸງແກ້ວກໍວ່າຊິເຮັດຕອນ ບໍ່ໄດ້ວ່າບໍ່ເຮັດ ແລ້ວໄປອັນນັ້ນມັນນັ້ນ ຂອງຂ້ອຍຄືກັນ ແຕ່ຂ້ອຍຊື້ມານີ້ ນັບແຕ່ຕີນລົດນີ້ ຂ້ອຍເຊື່ອມຈອດໃໝ່ເບິດທຸກຢ່າງ ເພາະວ່າຖ້າມັນຫັກແລ້ວນີ້ ເຮົາມາຈອດແລ້ວມັນຊິບໍ່ຄືເກົ່າເດ້ ສະພາບມັນ ມັນຊິວ້ຽວຊິຫຍັງ ເຮົາມາຕີມາຫຍັງເຂົ້າກໍ ມັນບໍ່ຢາກອັນນັ້ນເດ້ ເຮົາມາຕີມາຫຍັງກໍມັນບໍ່ຢາກແໜ້ນ ມັນບໍ່ຄືອັນມາກັບລົດເດ້. ອັນບັດມື້ອັນໄປນອນຢູ່ນານີ້ກໍລັອກເຮືອນລັອກຫຍັງຈະດີຢູ່ແລ້ວວະ? ໂດຍ. ລັອກໂລດປະຕູໃຫຍ່ ຄັນເຈົ້າໄປນອນຢູ່ນາ. ໂດຍ. ປະຕູໃຫຍ່ປະຕູຫຍັງກໍລັອກໄວ້. ເຮົາປະເປີດໄວ້ບໍ່ໄດ້ ມີແຕ່ວ່າເປີດໄຟ ເປີດໄວ້ໂລດ ຄຳວ່າ ເຮົາເປີດແຕ່ໃນນອກນີ້. ແມ່ນໆ ຄັນມື້ໃດເຈົ້າຊິໄປອັນນອນຢູ່ນານະ ກະວ່າຊິນອນນານະ ໃຫ້ເປີດໄຟດອກນອກໄວ້ ເປີດໄວ້ດອກນີ້ກັບດອກທາງໜ້າພຸ້ນ ເປີດໄວ້ໂລດ ສອງດອກ. ເຂົາມາເກັບແລ້ວບໍ່ ຄ່າໄຟເດືອນ? ເກັບເລີຍ. ເທົ່າໃດ? 150,000 ບໍ່ ປ້າເປັນຄົນຈ່າຍ ເຮົາບໍ່ໄດ້ຈ່າຍດອກ. ເນາະ 110,000 116,000 ບໍ່ ເຮົາບໍ່ຮູ້ ປ້າເປັນຄົນຈ່າຍ. ຄ່າໄຟຄືວ່າຫຍັບຂຶ້ນເລີຍເນາະ. ໂດຍ. ເພາະວ່ານັ້ນມັນສ່ວນຫຼາຍມັນ ການໃຊ້ໄຟມັນກະຢູ່ເຮືອນທາງນີ້ ຊິໃຊ້ໄຟຫຼາຍ. ແຕ່ວ່ານ້ຳໃນນີ້ບໍ່ຄ່ອຍເປືອງປານໃດດຽວນີ້ເນາະ. ໂດຍ. ເປີດເບິ່ງຢູ່ບໍ່ ໄຫຼໂຕນັ້ນນະ? ເປີດແນວວ່າແນວກໍເປີດ. ຕ້ອງເປີດເບິ່ງ. ແຕ່ໂຕນີ້ອ້າຍເປີດຢູ່ ຜົມຫັນອ້າຍມາ ເຂົ້າມາອ້າຍເປີດເບິ່ງນ້ຳລົ້ນ. ລົ້ນ. ບໍ່ໄດ້ຄ່ອຍໃຊ້ ດຽວໄປຂ້າງນອກຂ້າງຫຍັງແຫຼະ ລັອກເຮືອນໄວ້. ໂດຍ. ກາງຄືນນະ ນ້ອງເທມານອນຢູ່ພີ້? ນອນຢູ່ນີ້ປະຈຳເລີຍ. ບໍ່? ໂດຍ ກາງເວັນກໍຢູ່ນີ້. ເອົາຂຶ້ນໄປເບິ່ງ ຄືບໍ່ໄດ້ມີຜູ້ໃດ. ມື້ນີ້ນະ ເພິ່ນໄປພຸ້ນ ນ້ອງເທໄປດ່ານນາຄຳພຸ້ນ. ເຈົ້າກໍມານອນເຮືອນກໍນອນຜູ້ດຽວຕິ? ໂດຍ. ທາງເຂົາເວົ້າກັນເວົ້າຫຍັງພຸ້ນກໍຍັງບໍ່ໄດ້ແລ້ວບໍ່? ເພິ່ນຫາກະເມືອນີ້ນະ. ຮະ? ຫາກະເບີມື້ຊືນນັ້ນ. ເພິ່ນທັນໄດ້ລຳບໍ່? ໂດຍ. ແຕ່ວ່າເພິ່ນດຳນາເພິ່ນແລ້ວແລ້ວ ແຕ່ເຂົາເພິ່ນມາຊ່ອຍບໍ່ແມ່ນບໍ່? ເພິ່ນຫາກະເມືອນີ້. ນາເຂົາວ່າສົ່ງນາຢາກໃກ້ຢາກແລ້ວແລ້ວເນາະ ນາແມ່ແລ້ວແຫຼະ. ໂດຍ. ບໍ່ເຫິງລາວກໍມາຊ່ອຍພີ້ໄດ໋. ໂດຍ ລາວວ່າຊິມາຢູ່ວານນີ້ ບໍ່ສົ່ງໃຫ້ລົກກ້າ ລົກກ້າຢູ່ພຸ້ນ ແລ້ວໄປແກ່ເອົາມາດຳນາທົ່ງນີ້ເດ້. ລົກກ້າຢູ່ໃສ? ຢູ່ບ້ານລາວບໍ່? ເກັ່ງ. ເອົ້າ ຕາກ້າລາວເລີຍຊະ. ກ້າຢູ່ນີ້ມັນອ່ອນ. ຈືດໂປຍ. ລົກກ້າຢູ່ພຸ້ນມາດຳທາ. ໂອ້ ໂອ້ ມື້ນີ້ລາວຊິມາລຳຊ່ອຍຢູ່ທາງນີ້. ໂດຍ. ກ້າລາວເອງບໍ່ ຄືກ້າຄົນອື່ນ? ກ້າຄົນອື່ນ. ແລ້ວເຂົາເອົາໃຫ້? ໂດຍ. ໂອ້ ໜ້າຈະບໍ່ແມ່ນມື້ອື່ນກໍມື້ຮືແລ້ວລາວມາເນາະ. ໂດຍ. ເພາະວ່າມັນ ອັນ ກ້າໃສ່ປຸຍນີ້ ບາງທີບາງຫຍັງມັນກໍນານອັນນັ້ນ ນ້ຳໃນມັນຍັງມີເບິດແລ້ວວະ. ນັ້ນໃຊ່. ນ້ຳດຳນາ. ໂດຍ. ມັນໄປເຈາະເບິ່ງໄດ້ ມັນຮົ່ວມັນຫຍັງມາໂລດ ໂອ້ຍ ໃນບໍ່ມີບ່ອນດູດເດ້ ໜອງເທິງໄດ້ ຄຳເຂົາຊິໃຫ້ເນາະ. ໂດຍ. ຊິບໍ່ໃຫ້ບໍ່ ດູດນ້ຳດຳ ນ້ຳຮ່ອງນ້ຳຫຍັງນັ້ນ ມີຮ່ອງຢູ່ແຖວນາເຈົ້າເນາະ. ໂດຍ. ນັ້ນແຫຼະພີ່ນ້ອງເອີຍເນາະ FC ຫຼາຍຄົນເພິ່ນກະ ບາງຄົນເພິ່ນກະຄິດນູ້ນນັ້ນນີ້ນະພີ່ນ້ອງ ຕ່າງໆນານາ ຕາມທີ່ເຫັນໃນຄລິບເນາະ ພີ່ນ້ອງເນາະ. ບາງສິ່ງ ບາງ FC ຜູ້ເພິ່ນມັກໝາ ຜູ້ເພິ່ນອັນນັ້ນ ເພິ່ນກະບໍ່ພ້ອມໃດ໋ພີ່ນ້ອງ ທີ່ວ່າເຮົາກິນໝູກິນໝາ ແຕ່ວ່າທາງບ້ານເຮົາເພິ່ນຍັງບໍ່ໄດ້ອັນນັ້ນ ເຖິງວ່ານັ້ນ ຜູ້ບໍ່ກິນເລີຍກໍຄືທາງເຮົານີ້ກໍບໍ່ໄດ້ກິນ ແຕ່ວ່າສຳລັບນ້ອງໆນີ້ກໍ ເຮົາກໍບໍ່ຮູ້ຈັກນຳບ້ານເພິ່ນພີ່ນ້ອງເອີຍເນາະ. ແຕ່ວ່າມີແຕ່ວ່າມາບອກວ່າບໍ່ໃຫ້ເພິ່ນເຮັດແນະຄືເກົ່າແນະ ບາດນີ້ນະ. ໂດຍ. ມີແຕ່ວ່າຢ່າພີ່ນ້ອງເອີຍ ໃຫ້ກິນແນວອື່ນເນາະ. ພວກມາມ່າ ມາໝີ່ ມາປະ ອັນນັ້ນນະ ເບິດແລ້ວບໍ່ດຽວນີ້? ໂດຍ ເບິດແລ້ວ ເຂົ້າກໍເບິດແລ້ວ. ເບິດແລ້ວ? ໂດຍ. ເຈົ້າໜຶ້ງຢູ່ນີ້ບໍ່? ບໍ່ ແຕ່ກີ້ນະໜຶ້ງຢູ່ນີ້ ຕອນເຮົາໄປດຳນານະ. ເຈົ້າເອົາໄປພຸ້ນບໍ່? ໂດຍ. ອໍ ພໍອ້າຍຖາມມື້ນັ້ນ ສາມສີ່ມື້ນີ້ບໍ່ ອ້າຍຖາມຄືວ່າຍັງຢູ່ຫວາ? ບໍ່ ເຈົ້າຖາມແຕ່ເຮົາໄປດຳນາບໍ່ສົງ. ຕອນນັ້ນບໍ່? ໂດຍ. ອ້າຍໂທມາເມື່ອວານນີ້ ອ້າຍບໍ່ໄດ້ຖາມເລື່ອງເຂົ້າເນາະ. ພຸ້ນແຫຼະ ມື້ຟັງເບິ່ງ ມື້ຄຳບໍ່ຈິດລາວເຂົ້າມາເດ້ຊິຊື້ ເພາະວ່າລົດຈັກອ້າຍກໍບໍ່ກ້າສ່ຽງ ຊື້ເຂົ້າມາເຂົ້ານີ້. ໂດຍ. ເພາະວ່າຢ້ານມັນປຽກ ບໍ່ແມ່ນຫຍັງດອກ. ຢ້ານມັນປຽກ ດຽວມື້ໃດວ່າຈິດລະວ່າງແລ້ວ ຊິຊື້ເຂົ້າມາກັບລາວ. ໂດຍ. ມັນຍາມນີ້ມັນເປັນຝົນຕົກງ່າຍນະພີ່ນ້ອງ ລາງເທື່ອມືດມາໜ້ອຍໜຶ່ງມັນກໍຕົກໂລດ. ຕົກບໍ່ຕອນເວັນທາງນີ້ວານ? ຕົກ. ຕົກຄືກັນເນາະ. ໂດຍ. ວານອ້າຍກໍຕົກຄືກັນ. ມື້ໃດຊະຄືວ່າທີ່ນອນປຽກມື້ນັ້ນ ຕອນຕົກຕອນໃດ? ມື້ກໍເຮົາອັນນັ້ນແຫຼະ. ບໍ່? ໂດຍ. ເພາະວ່າມື້ນັ້ນຄືວ່າເຫັນຝົນຕົກທາງນີ້ ວານອ້າຍຄືວ່າບໍ່ໄດ້ຕົກມື້ນັ້ນ. ພີ່ນ້ອງເອີຍເນາະ ແຕ່ວ່າແວະວຽນເຂົ້າມາວ່າຊິຄຸຍກັບລຸງແກ້ວຢູ່ ແຕ່ວ່າລາວໜ້າຈະມາແລ້ວ ບໍ່ຈັກຊ່ຳ. ມາລາວຢູ່ພຸ້ນບໍ່? ລາວລົດຄັນໃດໄປ? ແມ່ນຄັນນີ້ບໍ່? ຄັນນີ້ແຫຼະ. ຮະ? ຄັນນີ້ແຫຼະ. ຢ້ານມາແລ້ວ ຢ້ານຢູ່ໃນພຸ້ນເນາະ. ໂດຍ. ຢ້ານມາແລ້ວ ຢ້ານຢູ່ໃນພຸ້ນ ພີ່ນ້ອງເອີຍເນາະ. ດຽວຈັ່ງໃດພຸ້ນແຫຼະ ເຮົາຊິອອກໄປຫາລາວຢູ່ເຮືອນພຸ້ນແຫຼະ ພີ່ນ້ອງເອີຍ. ເພາະບາງເທື່ອເຂົ້າມາ ບາງເທື່ອກໍຄຸຍກັນຢູ່ ພີ່ນ້ອງເນາະ. ແຕ່ວ່າກໍຊິຖ່າຍໃຫ້ FC ເບິ່ງ ບ່າວວຽງເອງກໍຊິພະຍາຍາມຖ່າຍ ເຮັດຄລິບ ພີ່ນ້ອງ. ແຕ່ວ່າຊ່ວງນີ້ກະເຮົາຍັງບໍ່ແລ້ວວຽກຫັ້ນນະ ພີ່ນ້ອງ, ຍັງບໍ່ແລ້ວວຽກ ກໍເຂົ້າມາອັບເດດຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ຖ້າວ່າຜິດພາດການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ. ມີແຕ່ວ່າໃຫ້ຮັກສາສິ່ງຂອງເດີນ້ອງຈ້ອຍເດີ. ໂດຍ. ຮັກສາສິ່ງຂອງ ສິ່ງທີ່ຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້. ບໍ່ແມ່ນວ່າເພິ່ນບໍ່ເຫັນເດ້ ເພິ່ນເບິ່ງ. ໂດຍ. ເພິ່ນເບິ່ງທຸກຄລິບແຫຼະ ເພິ່ນເບິ່ງອັນນັ້ນນີ້ ລົດລາງກໍຄືກັນ FC ເພິ່ນກໍຈົນຄອມເມັນບອກເນາະ ຢ່າໄປເລັ່ງມັນຫຼາຍ ລົດຈັ່ງຊັ້ນຈັ່ງຊີ້. ເຮົານີ້ແຫຼະຜູ້ເປັນເຈົ້າຂອງແຫຼະ ຕ້ອງໃຫ້ລະມັດລະວັງ. ເຮົາບໍ່ແມ່ນເຮົາຊິເອົາແຕ່ຄວາມມ່ວນຄວາມສະໜຸກມາເຮັດມາຫຼິ້ນ ມັນບໍ່ໄດ້. ໂດຍ. ມີຫຍັງເຮົາກໍຕ້ອງແກ້ໄຂ ເວົ້າງ່າຍໆຊະ ວ່າຄົນອື່ນເຂົາບໍ່ຮູ້ຈັກເລີຍ ວ່າເວລາມັນຫັກມັນເພນັ້ນ ເຂົາຊິບໍ່ອັນນັ້ນເດ້. ມີແຕ່ເຮົາເອງນີ້ແຫຼະ ຕ້ອງຮູ້ຈັກປັບປ່ຽນຕົວເອງເນາະ. ໂດຍ. ປ່ຽນຕົວເອງ ພະຍາຍາມ. ແຕ່ມື້ໃດນອນນາ ຄືອ້າຍບອກຫັ້ນແຫຼະ ມື້ໃດນອນນານີ້ກໍໃຫ້ອັດເຮືອນອັດຫຍັງຈັບດີ. ໂດຍ. ເພາະວ່າທຸກຄົນກໍມີເຮືອນເບິດຄູ່ຄົນແຫຼະເດ້ ມີເຮືອນໃຜກໍມີເຮືອນໃຜເຮືອນມັນ. ສົມມຸດວ່າເຈົ້ານອນກໍເຈົ້າກໍອັດເຮືອນເຈົ້າ. ໂດຍ. ບໍ່ໃຫ້ອັນນັ້ນ. ມີແຕ່ວ່າປະມານນີ້ແຫຼະ ຄລິບນີ້ກໍ ພີ່ນ້ອງເອີຍ. ດຽວພົບພໍ້ໃນຄລິບຕໍ່ໄປ ພີ່ນ້ອງເນາະ. ຄລິບນີ້ກໍລ່ຳລາໄປກ່ອນ ພີ່ນ້ອງເອີຍ. ສະບາຍດີ ພີ່ນ້ອງເນາະ.